ເອົາ ໄປພີ່ນ້ອງ ມື້ນີ້ກໍຊິໄດ້ມາຈ່າຍຄ່າເຈາະນ້ຳບາດານໃຫ້ເພິ່ນ ເຈາະນ້ຳບາດານຢູ່ວັດເນາະ. ນີ້ເຈົ້າພາບເພິ່ນກໍຄືຢູ່ປະເທດອອສເຕຣເລຍນັ້ນແຫຼະ ເພິ່ນກໍໄດ້ເປັນເຈົ້າພາບ ພໍດີເຮົາກໍໄດ້ຂໍນຳເພິ່ນ ຂໍໃຫ້ເພິ່ນເປັນເຈົ້າພາບ ເພິ່ນກໍຊິວ່າ ບໍ່ຍາກ ເພິ່ນວ່າ ເລື່ອງເຮັດນຳວັດນຳວາສາສະໜາ ເພິ່ນເຮັດເຕັມຮ້ອຍແນ່ນອນ. ແຕ່ມື້ນີ້ກໍນ້ຳນະອອກຢູ່ເນາະ ນ້ຳອອກ ແຕ່ວ່າບໍ່ແຮງ. ແມ່ນ. ກໍເພາະວ່າ ຈັກຊິວ່າຈັ່ງໃດແຫຼະ ເພິ່ນກໍວ່າຖ້າມັນມີບັນຫາ ຈັ່ງ ມີບັນຫາຫຍັງກໍເຈາະໃຫ້ໃໝ່. ເຈາະໃຫ້ໃໝ່ ກໍລອງເປີດໃຫ້ມັນໄດ້ຈັກສີ່ຫ້າຖັງມື້ອື່ນແຫຼະ ລອງເບິ່ງ. ບໍ່ໄດ້ກໍວ່າ ເຊົ້າກໍລອງເບິ່ງເປີດໃໝ່. ຖ້າບໍ່ໄດ້ຈັ່ງຕິດຕໍ່ຫາເພິ່ນ ເພາະວ່າເພິ່ນກໍຟ້າວກັບ ເພິ່ນກໍຢູ່ໄກແດ່ພີ່ນ້ອງ. ຖ້າເພິ່ນມາເຈາະໃຫ້ແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຕັດໄວ້ ແລ້ວບັດນີ້ຊິຈ່າຍຄ່າອັນນັ້ນນຳ ປະມານ ຈ່າຍຄ່າເພິ່ນຂົນນ້ຳໃຫ້ນຳເດີ ມື້ນີ້ເດີ 140,000. ເອົາ ອ່ະ ທັກທາຍສະບາຍດີຕອນແລງໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີເບິດສູ່ຄົນ. ຕອນນີ້ເພິ່ນກໍໄດ້ເຈາະນ້ຳບາດານແລ້ວໆ ເປັນທີ່ຮຽບຮ້ອຍ ເຊິ່ງກໍຖືວ່າເປັນເວລາຄ່ຳເຕີບ ພໍ່ແມ່ພີ່ນ້ອງ 3 ໂມງເຄິ່ງ ເພິ່ນກໍເລີ່ມງານຕັ້ງແຕ່ 11 ໂມງປະມານນີ້ ເພິ່ນກໍໄດ້ເຈາະຮຽບຮ້ອຍແລ້ວເນາະ. ບ່າວນົງກໍພໍດີໄປຊື້ທໍ່ແປັບ ທໍ່ PVC ແມ່ນພີ່ນ້ອງ ໄປເມື່ອກີ້ນີ້ແບກມາ ໂອ້ ໄກເຕີບ ຢູ່ທີ່ອຳເພີແຫຼະ ໄປກັບສຽງລັງວັດເພິ່ນ ກໍເລີຍແບກມາ ໄປພີ່ນ້ອງ ມາຮອດແລ້ວ ໄປເບິ່ງບັນຍາກາດນຳກັນ. ນີ້ ຖືວ່າເສັດສິ້ນພາລະກິດໃນມື້ນີ້ ເພິ່ນຈະໃສ່ໄດພ້ອມເລີຍ ໄປພີ່ນ້ອງ ໄດເພິ່ນກະພຸ້ນແຫຼະ ຊ່າງເພິ່ນກຳລັງສ້ອມ. ສິ່ງທີ່ຊື້ເພີ່ມກໍຄືອຸປະກອນຂອງອັນໄດນີ້ແຫຼະ ເພາະວ່າຈະມີທໍ່ແດ່ ຈະມີທໍ່ຄໍງໍ ແລ້ວກະຫົວຈັກໜ້ອຍໜຶ່ງ ຊື້ເພີ່ມກໍປະມານເກືອບລ້ານພີ່ນ້ອງ ປະມານ 1,200 ປະມານນີ້ 845,000 ພີ່ນ້ອງ ລວມທັງເບິດທີ່ໄປຊື້ເພີ່ມ ເພາະວ່າເຮົາມີໄດແລ້ວ ເຮົາມີໄດ ໂຕໄດ ໂຕປ້ຳນ້ຳ ມີປ້ຳນ້ຳແລ້ວ ແຕ່ວ່າອຸປະກອນມັນຂາດເຂີນ ເພາະວ່າເພິ່ນບໍ່ໄດ້ໃຊ້ຫຼາຍປີ ຕັ້ງແຕ່ນ້ຳມັນບາດານບໍ່ມີ ເພິ່ນກໍຍົກໄດຂຶ້ນເທິງກຸຕິ. ລອງປ່ອຍເບິ່ງດູຫັ້ນ ອ້ອຍ. ເອົາ 20 ແມັດ ລາວວ່າ 20 ແມັດ 25 ລາວວ່າ. ສອງກໍລວມໝົດ ກໍໜຶ່ງຮອດ ບໍ່? ລົງ ລົງເບິ່ງກ່ອນເນາະ ອັນບໍ່ຮອດຕໍ່ໄດ້ບໍ່? ຕໍ່ໄດ້ຢູ່ ຢ້ານຄືກັນເດ້ເວີຍເນາະ ຕໍ່ໄປພັດປະຫຼຸດລົງແທ້. ຫວຽດນະກະໄປເປັນຈັ່ງໃດບຸ ອາລົມຫວຽດເພິ່ນກະຮູ້ສຶກວ່າຄືຊິເຊັງໆຜົວນີ້ແຫຼະ ນັ່ງຂາຍເຄື່ອງກະໄດ້ ຖາມຊື້ເຄື່ອງກະຄືແບບ ບໍ່ຍິ້ມບໍ່ເຍີ້ມເລີຍນະ ນັ່ງເຂົ້າເມົາຄືກັນນົກເຂົານີ້ວ່າເອົາເດ້ ຂ້ອຍມາຊື້ເຄື່ອງເດີວ່າ ຈັກແລ້ວນົກເຂົາບໍ່ຄັນວ່າ ເຂົ້າໃຈຈັ່ງຊີ້ເນາະ. ຈັກທ່ອນລະຈະເອົາລົງໄປນະ? ທ່ອນໜຶ່ງບໍ່? ທ່ອນເຄິ່ງ ທ່ອນເຄິ່ງ ໂອ້ 6 ແມັດ 6 ແມັດປາຍ 6 ແມັດປາຍ ທ່ອນໜຶ່ງກັບເຄິ່ງໜຶ່ງ 6 ແມັດປາຍ. ຂ້ອຍຫາກະເຫັນຄັ້ງທຳອິດເດ້ນີ້ເດ້ ຂ້ອຍຄິດວ່າເຂົາເອົາໂຕເຫຼັກລົງເລີຍເດ້ ມັນເປັນຈັ່ງຊີ້ເນາະ. ສຳພໍລະຈັ່ງວ່າໃຫ້ຊື້ອີ່ຫຍັງກໍ ຂໍ້ຕອກຫົວກ່ຽວມັນຫັ້ນເນາະ ສາມອັນ ເພາະວ່າໃສ່ຢູ່ນີ້ສອງ ໂຕເທິງອີກອັນໜຶ່ງກໍເປັນສາມອັນ. ເຊືອກນີ້ປະໄວ້ເລີຍບໍ່? ແມ່ນ ເອົາໄວ້ຈອງຄືນ ດຽວມັນເລິກເດ້. ໂອ້ ກວາດຮູໄດ້ເລິກ 18 19 ແມັດເລີຍ. ໂອ້ 19 ແມັດ ຖືວ່າເລິກ ເພິ່ນກໍເລີຍເອົາເຊືອກພະຍຸງໄວ້ ຖ້າບໍ່ພະຍຸງຢ້ານມັນຮັບນ້ຳໜັກນ້ຳບໍ່ໄດ້ ແມ່ນບໍ່? ເອີ ລະເຮົາເອົາຂຶ້ນມັນກໍງ່າຍ ໃສ່ເຊືອກ. ເອີ ຍາມເຮົາເອົາຂຶ້ນມັນກໍງ່າຍເນາະ. ເອີ ໃສ່ຈອງກັນຂຶ້ນເດ້. ເອີ ອາໄສພະຍຸງພ້ອມຄຶງມັນໄວ້ວ່າຊັ້ນເດເນາະ. ເອີ ເຮົາກໍເປັນເທື່ອທຳອິດທີ່ໄດ້ເຫັນເຂົາເຈົ້າມາເຮັດ ແຕ່ກີ້ຄິດຜູ້ດຽວວ່າ ເອີ ເຂົາເຈົ້າໜ້າຈະເອົາຫັ້ນຫົວຈັກນີ້ລົງ ປອດລົງເລີຍ ແບບບໍ່ມີໂຕນີ້ຕໍ່ລົງ. ເປັນເກັດຄວາມຮູ້ຂອງເຮົາຄືກັນເດ້ ເພາະວ່າເຫັນແຕ່ເຂົາເຈົ້າໄປເຈາະແຕ່ລະບ່ອນ ແຕ່ວ່າບໍ່ເຫັນຕອນເຂົາເຈົ້າປະກອບ. ເພິ່ນຊຳນານການ ເພິ່ນເຈາະຕະຫຼອດທົ່ວອານາຈັກແຖວເມືອງຊົນດອກວ່າ ແຖວເຂດອ້ອມໃກ້ຄຽງນີ້ແຫຼະ ເພິ່ນກໍເຈາະ. ຕໍ່ ນີ້ແຫຼະເຂົາວ່າຫົວຈັກໄວ້ພີ່ນ້ອງ ໂຕເຫຼັກນີ້ກະ 180,000 ວ່າເພິ່ນວ່າ 180,000 ຫຼື 140,000 ນີ້ແຫຼະ. ສະເພາະຫົວ ສະເພາະຫົວເຫຼັກມັນກັບວາວມັນແດ່ ກໍເປັນຊຸດເລີຍ ອີກຊຸດໜຶ່ງກໍປະມານ 800,000 ເພິ່ນວ່າ. ໂອ້ ຂອງແທ້ເດ້ 800,000 ຫຼື 400,000 ນີ້ແຫຼະ ຂອງແທ້ເພິ່ນວ່າ ສີທອງ ສີເຫຼືອງ ໂຕນີ້ແສນກວ່າ. ເພິ່ນຕໍ່ໄລ່ໆພ້ອມກັນເລີຍ ມັນຊິມີທໍ່ເກົ່າຢູ່ ພີ່ນ້ອງ ພຸ້ນ ທໍ່ເກົ່າ ແຕ່ວ່າມັນໃຊ້ບໍ່ໄດ້ ກໍໄດ້ຢູ່ ແຕ່ວ່າມັນອາຍຸການມັນດົນແດ່ ເຮົາກໍບໍ່ຢາກເຮັດແລ້ວເຮົາຊິມາແກ້ອີກເນາະ ເນາະ ອັນ ສິລະວັດ. ບໍ່ແມ່ນພຸ້ນ. ເອົ້າ ບໍ່ແມ່ນບໍ? ບໍ່ແມ່ນສິລະວັດເດີ ອັນນີ້ຮອງສິລະວັດ ຕໍ່ໄປຊິໄດ້ເປັນສິລະວັດແລ້ວ ຢູ່ແຕ່ໃນບ້ານ ໄດ້ລູກໄດ້ເມຍເລີຍເດ້ ຄົນໄດ້ລູກໄດ້ເມຍເຂົາຊິໃຫ້ເປັນສິລະວັດເດີ. ເອີ ພໍລູກສອງແລ້ວເດ້. ຕອນນີ້ເພິ່ນກຳລັງຊິຕໍ່ໂຕນ້ອຍຫ້າເສັ້ນ ເພາະວ່າເພິ່ນຕັດ ປົກກະຕິນະສ່ຳກັນເບິດແຫຼະພີ່ນ້ອງ ຢ່າງລະຫ້າເສັ້ນເບິດຫັ້ນແຫຼະ. ສີ່ຫ້າ 20 20 ແມັດຫັ້ນເດ້ 20 ແມັດ. ບໍ່ຂາດບໍ່ນະ ບໍ່ຂາດບໍ່? ຖາມວ່າບໍ່ຂາດບໍ່ ມັນກະ ແຕ່ວ່າເພິ່ນຢາມວ່າໝ່ອງນີ້ມັນມີ ອະນາຄົດນະ ບໍ່ຮູ້ວ່າຕົກຍາມແລ້ງແລ້ວມັນຊິມີອີກບໍ່ຫັ້ນນະ. ຍາມແລ້ງແລ້ວອັນນີ້. ອ້າວ ສະແດງວ່າ ກະນີ້ຍາມແລ້ງແລ້ວນີ້. ອັນນີ້ກໍໄຟ. ເອົາ ຍາມແລ້ງຊັ້ນບໍ່ ຍາມນີ້? ເອີ ຍາມແລ້ງຍັງໄດ້ຝົນຄືຕົກ ຝົນຕົກຫັ້ນ ມັນບໍ່ມີນ້ຳຫຼາຍ. ທາງລຸ່ມນະບໍ່? ເອີ ສະແດງວ່າ ສະແດງວ່າດີນະ ເພິ່ນມາຢາມຍາມນີ້ເນາະ ເພາະວ່ານ້ຳ ຍາມນີ້ອະດີ ຄັນວ່າເດືອນ 9 ເດືອນ 10 ນະ ຍາມນີ້ກໍໄດ້. ເອີ ເດືອນ 9 ເດືອນ 10 ຢາມຍາມໃດກໍໄດ້ ດິນມັນເຢັນໝົດແລ້ວເນາະ. ຕອນນີ້ດິນມັນຍັງຮ້ອນ ກໍເລີຍຫານ້ຳຫາຍາກ ແຕ່ວ່າເພິ່ນມາກວດແລ້ວມັນພໍ້ໝ່ອງນີ້ ສະແດງວ່າເປັນການດີ. ຂ້ອຍກໍຍັງລຸ້ນຢູ່ ໂອ້ຍ ຢ້ານຝົນຕົກຫຼາຍມື້ແລ້ວ ນ້ຳມັນຊິອັ່ງທາງລຸ່ມຫຼາຍ ກວດຍາມໃດກໍເຫັນແຕ່ນ້ຳເດ້. ໂອ້ຍ ຕົກກໍຄືເກົ່າແລ້ວ ນ້ຳມີແຕ່ຢູ່ເທິງ ຢູ່ລຸ່ມບໍ່ໄດ້ມີເດ້. ໂອ້ ຕົກຫຼາຍມື້ກໍຄືເກົ່າ. ຄືເກົ່າຫັ້ນແຫຼະ. ເພາະວ່ານ້ຳມັນຍັງບໍ່ທັນຊຶມຮອດລຸ່ມເນາະ. ເອີ ຖືກຕ້ອງຢູ່. ເດືອນ 9 ເດືອນ 10 ອັນນີ້ ເດືອນ 9 ເດືອນ 10 ນະ ມັນຕົກຄັກອີ່ຫຼີນະເນາະ ຕົກຈົນຖ້ວມ. ຖືກຕ້ອງ ຖືກຕ້ອງ ສົມກັບເປັນຮອງສິລະວັດ ນີ້ເດີ ຮອງສິລະວັດເດີ. ຊິວ່າໄດ້ກໍວ່າໂລດ. ເພິ່ນປົກກະຕິວ່າຊິບໍ່ໄດ້ໃສ່ເຊືອກ ປົກກະຕິເພິ່ນບໍ່ໄດ້ໃສ່ເຊືອກ ແຕ່ອັນນີ້ມັນເລິກ ພໍ່ແມ່ພີ່ນ້ອງ ເຈາະເລິກ ລອກເລິກອີ່ຫຼີແຫຼະ. ເຈາະອັນນັ້ນຈັກແມັດ? ອັນນີ້ກໍຫ້າທໍ່ແລ້ວເດ້ນີ້ ສີ່ຫ້າ 20 ເນາະ 20 ແມັດເລີຍ ເອົາລົງອີກໜ້ອຍໜຶ່ງ ເພິ່ນວ່າເອົາລົງເມື່ອກີ້ເທົ່າໃດກໍແມັດ 6 ແມັດ ກໍເປັນ 25 25 ແມັດ 26. ລົງບໍ່ຄຸ້ມເລີຍ. ຕົວນັ້ນຄືວ່າ 25 36. ໂອ້ ເພາະວ່າເຮົາເອົາທໍ່ລົງນີ້ກໍບໍ່ໄດ້ຄຸງດິນເນາະ. ແມ່ນ. ເພາະວ່າເພື່ອນ້ຳມັນຂຶ້ນເດ້ ຖ້າຄຸງດິນມັນຊິດູດແຕ່ດິນຂຶ້ນເດ້ ກາຍມັນສູງຈາກໜ້າດິນປະມານບໍ່ຮູ້ຈັກແມັດລະ. ຈັກເຊືອກຈ້ະ. ແມ່ນຄວາມເພິ່ນແຫຼະ ເພິ່ນເປັນນາຍຊ່າງ. ຢູ່ຢູ່ບໍ່? ຢູ່ຢູ່ດອກຕິເນາະ. ເພາະວ່າ ໃສ່ຈອງກັນຊື່ໆດອກ ຈອງໄວ້ຊື່ ໆ ເລິກເດ້ ແຕ່ວ່າຢ້ານດຸນໆນະເນາະ ດົນໆ ຕາເອົາ ປິວ ເດັກນ້ອຍມາເຫັນ ເຮີ້ຍ ເຊືອກຫຍັງວະ ລອງຕັດເບິ່ງກັນນະ. ອໍ ຢ້ານວ່າປົງຜ້າຊື່ໆ ຊັ້ນ ຜ້າເຂົ້າແຮງ ແລ້ວຫາກໄດ້ຂຶ້ນ ແລ້ວກໍຊື້ແທງນ້ຳບັດນີ້. ເຮັດແທງນ້ຳເນາະບັດນີ້ເນາະ. ໂອ້ ໄດ້ຂຶ້ນ ເປັນຄວາມຄິດທີ່ດີ ສົມກັບເປັນສິລະວັດ ເຮັດແທງນ້ຳມື້ນີ້. ໃຫ້ເຈົ້າໄດ້ຫາໃຫ້ ເຈົ້າເປັນຜູ້ເວົ້າແວບໆ ຫາໂລດ. ຫາຫຍັງເລີຍ? ຫາແທງນ້ຳ. ເອີ ຫາແທງນ້ຳ ແທງນ້ຳແບບ ເປັນແບບຢາງຫັ້ນເນາະ. ແບບຢາງກໍໄດ້. ຈັກແມັດ ມັນສູງ 4 ແມັດ 5 ແມັດນີ້ກໍພໍແລ້ວ. ບໍ່ແມ່ນວ່າຊິສູງສ່ຳກັບຫໍໂທລະໂຄ່ງ ປະມານເຄິ່ງໜຶ່ງ. ໄປໜ້ອຍໜຶ່ງ. ເພາະວ່າໃນນີ້ມັນກໍສູງ ເຮົາກໍພໍໄດ້ເປີດນ້ຳ ເອີ ປ່ອຍງ່າຍ ຍາມນັ້ນກໍເປີດນ້ຳຖິ້ມ. ເອີ 1000 ລິດ ໂອ້ 1000 ລິດໃຫຍ່ໂພດ 500 ຊະ. 500 ລິດ. ເຫັນບໍ່ຂອງເອື້ອຍອອຍນະ 1000 ລິດ. 1000 ລິດ. ໂອ້ຍ ຕັ້ງເຂົ້າເມົາຢູ່ຫັ້ນນະ. ສ່ຳນັ້ນແຫຼະ ກໍມີແຕ່ສ່ຳນັ້ນ. ມັນໃຫຍ່ໂພດ. ວ່າຕົວນ້ອຍກໍມີ. ເຮົາກໍບໍ່ຄ່ອຍໄດ້ໃຊ້ ບາງງານຫຍັງໄດ້ຍົກຄູກໍບໍ່ມີ ໃຊ້ແຕ່ຍາມບຸນ. ສ່ຳນັ້ນເດ້ ສ່ຳອັນປາກວຍຫັ້ນເດ້. ເອີ ຈັກລິດອັນນັ້ນ? ຈັ່ງວ່າ 500 ບໍ່? ຫຼັງໃດ? ເຮືອນໃດ? ເຮົາບ່ອນອັນນັ້ນນະ. ປະມານ 300. ໂອ້ ໝ່ອງສຸກສາລານະບໍ່? ເອີ ຂາວໆ ຕົວນ້ອຍກໍມີ. ຕົວນ້ອຍກໍມີ. ຕົວລາຄາ 200 ລິດກໍມີ. 500 ພໍດີເນາະ. ອ່ະ ຕີໃຫ້ມັນເລັກງາມໆຊະ. ເຫັນເຂົາເຈົ້າເຮັດຢູ່ໃດ໋ ເຂົາເຈົ້າເອົາເສົາໄມ້. ນີ້ເດ້ ຄູບາຢູ່ຈັດສັນ ຄຳຕ້ອງລອງນີ້ບໍ່? ຢູ່ບ້ານກົງຕູນ ບ້ານນັ້ນ ກົງຕູນເທົ່ານັ້ນ. ຈັ່ງວ່າ ຢູ່ແຖວໃຕ້. ຄືໄປໄກແທ້? ທີ່ຢູ່ຈັດສັນແຫຼະ ໄປຢູ່ໄປເຮັດຢູ່ພຸ້ນ. ໄປຄືຍ່າປູເນາະ. ໄປໄດ້ເລີຍ. ໄປຄືຍ່າປູ ບັດເຖົ້າຈະໄດ້ມາພໍ້ຢູ່ບ້ານເຈົ້າຂອງ. ຍ່າປູຫາຊັ້ນແຫຼະ. ຊື້ໂລດເລີຍ ຈຳແລງ ຊື້ໂລດເລີຍກະປູ. ກະປູມັນຈະ ອັນຊ່າງເຈາະນີ້ກໍເຫັນກະປູມັນໄຕ່ອອກມາຢູ່ບໍ່? ເຫັນ. ຍັງໄດ້ເພິ່ນມາບອກຊ່າງ ມັນບໍ່ໄດ້ມາບອກຂ້ອຍ. ຂະໜາດມື້ເພິ່ນມາເຮັດບຸນນີ້ ກະປູມາແຕ່ໃສ? ເອີ ອອກມາແຕ່ທາດພຸ້ນໂລດ. ລາວເຫັນຢູ່ ລາວເຮັດກິນນະ ເຮົາໄປເຮັດກິນນຳປາຢູ່ນີ້. ລາວກໍບອກ ເຮັດເອົາ ອ່ະ ໃສ່ເລກນີ້ ໃສ່ເລກຊ້າງ ເອົາມາແມ່ ເລກອັນນັ້ນຄວາຍກັບເລກກະປູເດີ. ແມ່ນ ຂ້ອຍກໍໃສ່ເຮັດກິນແລ້ວລະ ໃສ່ເລກ ຂ້ອຍໃສ່ມັນຖືກ. ຄົນບຸນເນາະ ເຮົາມັນບຸນຍັງບໍ່ຮອດ ສັນໄຊເອີຍ. ອອກສອງເທື່ອ ເຫັນຢູ່ນຳໝູ່ໂສດເລີຍໃສ່ແລ້ວ ຊ່ຳນີ້ແຫຼະ 3 ໂມງ 4 ໂມງກໍໃສ່ແຊບໆ. ມື້ນີ້ທ່ານສິລະວັດເພິ່ນກໍນັ່ງເປັນໝູ່ເບິດມື້. ຖ້າບໍ່ມີເພິ່ນນີ້ ຫ້ວຍ ທາງນີ້ກໍເຮັດບໍ່ເປັນນຳເດ້. ບໍ່ແມ່ນເຮັດບໍ່ເປັນດອກ ຈັກຊິເອີ້ນຜູ້ໃດມາຫັ້ນແຫຼະ. ໃຄແຕ່ວ່າທ່ານສິລະວັດເພິ່ນຢູ່ຄຸມການໃຫ້ຢູ່ ເພິ່ນກໍບອກອັນນີ້ໃຫ້ອ້າຍເພິ່ນ ພີ່ນ້ອງຄົນໃນບ້ານນີ້ແຫຼະ ເພິ່ນຂົນນ້ຳ ຂົນນ້ຳມາ ຈັກເທື່ອແລ້ວເພິ່ນຂົນມາ ປະມານສາມສີ່ເທື່ອບໍ່ຈັກ. ເມື່ອກີ້ກໍໄປຊື້ສາຍໄຟຕົວນີ້ນຳ ພີ່ນ້ອງ ສາຍໄຟຕົວນີ້ແມັດລະ 10 ພັນ ເພິ່ນວ່າ 30 ແມັດຊື້ມາ. 30 ຄົນ. ເອີ ເຫຼືອໆຢູ່ດອກເນາະ. ເອີ ວິດ ຊື້ເຜື່ອໄວ້ ເຮົາບໍ່ໄດ້ແທກເດ້. ເຫຼືອດີກວ່າບໍ່ພໍເນາະ. ຄັນບໍ່ພໍແລ້ວມັນຊິໄດ້ຕັດໄດ້ຕໍ່. ເດ້ນະ ເບິດແລ້ວເດ້. ພໍດີເລີຍ ເຊືອກກໍພໍດີ. ຍັງອີກ 10 ໂອ້ ຕົວ 25 ເຫຼືອເສັ້ນໜຶ່ງ. ຫາເຊືອກເດີເຈົ້າບັດນີ້. ບໍ່ມີເຊືອກ. ເຊືອກເກົ່າກໍຈັກຊິຢູ່ຫຼືບໍ່? ນັ້ນແຫຼະ ເຊືອກສອງສາຍ ສອງເສັ້ນ ສອງກ້ອນ 50 ກ້ອນລະ 20. ດີແລ້ວຂ້ອຍຊື້ສອງກໍ ປົກກະຕິວ່າຊິເອົາກໍດຽວໄດ໋ຫັ້ນ ກໍໜຶ່ງບໍ່ຮອດ 10 ແມັດຊັ້ນ 6 ແມັດ 7 ແມັດ. ໂອ້ ສະແດງວ່າຂ້ອຍຄືມາຢາກ ຄຸງແລ້ວພຸ້ນລະ ຄຸງນີ້ຄືຄຸງດິນບໍ່? ແມ່ນ ມັນຕຳແຈັກອັນນີ້ສອງທາງ. ແຈັກ ຫົວແຈັກ. 2 ແມັດ. ບັດສຸດທ້າຍກໍເຫຼືອເວີຍ. ໃສ່ສຽມ ໃສ່ສຽມ ເຮີ້ຍ ເຮີ້ຍ ນັ້ນ ສຽມມາພີ້ກ່ອນເຮີ້ຍ. ຄັກຢູ່ເດ້ເນາະ ດຶງໄປພຸ້ນ ໃຫ້ມັນວິດຫົວວິດຫາງ. ເອີ ດຶງໄປພຸ້ນ. ມັນງໍມາພີ້. ແມ່ນ ໝ່ອງນີ້ກໍຕອກໃສ່ເສົາສູງໆ ໃສ່ເສົາໄມ້ນີ້ແຫຼະ ເພື່ອມັດສາຍໄຟໄວ້. ຫາຍແລ້ວ ຫາຍນ້ຳລົງນີ້ ຊາມມັນເຕັມໝົດແລ້ວ ຈັ່ງເປີດໄດ້. ຄັນອັນນີ້ ລືມບອກເນາະ ເພາະອະໄພກໍບໍ່ບອກໃຫ້ເພິ່ນຫັນມາທາງນີ້. ຕອນເພິ່ນມີກະແຈ ບໍ່ມີກະແຈນີ້ຫັນຍາກແທ້ໆເດ້ອັນນີ້. ບໍ່ ຫັນບໍ່ຍາກດອກ ມັນມີກ້ຽວໄປຊິ. ເອີ ເຂົາຈະມີຜ້າພັນກ້ຽວ ມັນບໍ່ມີຜ້າພັນກ້ຽວອີກ. ເບິດແລ້ວບໍ່ຜ້າພັນກ້ຽວເຮົາ? ເບິດແລ້ວ. ຮະ? ຜ້າພັນກ້ຽວເບິດແລ້ວບໍ່? ພໍແລ້ວ ກໍໜ້ອຍ. ເອີ. ກໍໃຫຍ່. ກໍໃຫຍ່ ກໍດຽວພໍ ເຫຼືອ. ເຕັມເລີຍ ສຽບເລີຍ ສຽບ ເດີນເຄື່ອງເຕັມກຳລັງ. ໄດ້ຢູ່ບໍ່ແບບນີ້ ແຕ່ວ່າໄດ້ລະພຸ້ນ. ເປີດດົນສ່ຳໃດເພື່ອໃຫ້ນ້ຳມັນໃສນີ້? ເອີ ໄດ້ຢູ່ເຮືອນກໍແບບນີ້ ຄັນເປີດແຮງນະມັນຄ່ອຍ ຖ້າເປີດປະມານນີ້ ປະມານນີ້ແຫຼະມັນຊິແຮງ ຄວາມດັນມັນແຮງເດ້. ແຮງເນາະ. ໂອ້ ໄດ້ຫົວ ລຽບຮ້ອຍ ລຽບຮ້ອຍ ມັງສັງ. ໄດ້ຫົວໄປພີ່ນ້ອງ ໄດ້ມັນຮົ່ວ. ອໍ ມັນເປັນບ່ອນພັດລົມນຳມັນບໍ່? ປ່ຽນຊີນມັນໃໝ່ກໍໄດ້. ໂອ້ ປ່ຽນແຕ່ຊີນມັນຫັ້ນເນາະ. ເອີ ຫັ້ນເດ້ ລືມ ຖ້າຊື້ຊີນມານຳກໍດີເດ້ ໃຫ້ລາວປ່ຽນໃຫ້ ເພາະວ່າເຮົາກໍເຫັນມັນເກົ່າຢູ່ ແຕ່ອ້າຍເພິ່ນວ່າ ເອີ ບໍ່ເປັນຫຍັງດອກ ໃຊ້ໄດ້. ເຮົາຄິດວ່າມັນບໍ່ໄດ້ຮົ່ວແຕ່ເກົ່າ ເນາະ ແຕ່ເຮົາກໍບໍ່ໄດ້ເຫັນຄືກັນ ເພາະວ່າມັນບໍ່ໄດ້ໃສ່ນ້ຳເລີຍ ຍັງບໍ່ໃສ່ນ້ຳ ລອງນ້ຳລອງຫຍັງ. ປ່ຽນຊີນນີ້ກໍງ່າຍຢູ່ດອກ ແຕ່ວ່າ ປ່ຽນຊີນແລ້ວກໍຕ້ອງໄດ້ປ່ຽນມາແລ້ວ ໃບພັດມັນນະ. ເອີ ໃບພັດນຳ ຊີນນຳ ແມ່ນ ລາວໆປະມານ 50 ປະມານນີ້ແຫຼະ ຊື້ກາວດຳມານຳ. ແຕ່ມັນຄືດັງແບບນັ້ນ? ບໍ່ ມັນ ນ້ຳມັນອອກ ມັນດັງ. ເອີ ອັນນີ້ມັນບໍ່ໄດ້ກ່ຽວກັບຊ່າງເດີພໍ່ແມ່ພີ່ນ້ອງ ມັນກ່ຽວກັບໄດ. ໄດບໍ່ໄດ້ໃສ່ແຕ່ເຫິງ ຄື ເດ້ ມັນເລີ່ມອັນນັ້ນແລ້ວນະເດ້. ຈັກວ່ານ້ຳອັນນັ້ນບໍ່ຈັກ. ມັນໄດ້ຄັກໆ ນ້ຳມັນຄ້າງທໍ່ເດ້ນີ້. ຮະ? ມັນຂຶ້ນມານະ ນ້ຳ ນ້ຳຫາຍ. ຈັກນ້ຳມັນອອກຈັກ ອັນນັ້ນໄປຖອດເບິ່ງດູ. ຫຶ? ຖອດເບິ່ງກ່ອນ. ນ້ຳຄ້າງ ຍັງບໍ່ໝົດດອກ ນ້ຳຄ້າງອັນນັ້ນນະ ນ້ຳຄ້າງຕົວເພິ່ນເຈາະລົງນະ ທໍ່ນັ້ນແຫຼະ ແລ້ວບັດນີ້ເພິ່ນດູດຂຶ້ນມາແລ້ວມັນເບິດບັດ. ຮະ? ໂອ້ ເປັນລະບຸ ຕັບເຊັກກັບ ເປັນຈັ່ງໃດນ້ຳຢູ່ເທິງ ເພິ່ນປ້ອນຫີນລົງເມື່ອກີ້ດັງປຣອກໂລດ. ຮະ? ຢ້ານມັນຕັນ ແຈັກນຳບໍ່? ແມ່ນ ຢ້ານແນວນີ້ແຫຼະ ຮູ້ ອັນນ່ະ ມັນເປັນຂອງ ອັນນ່ະ ໄດມັນເກົ່າ ມັນຢ້ານມັນຍາກແຕ່ແນວດຽວນີ້ແຫຼະ. ໂອ້ ອັນໃດໃໝ່ມັນບໍ່ຕັນ. ຄັນປ່ຽນໄດໃໝ່ກໍຕ້ອງປ່ຽນຫົວແຈັກນຳບໍ່? ບໍ່ແລ້ວ. ໂອ້ ເອົາຂອງອັນນັ້ນເດ້ ຂອງພໍ່ພັດຫັ້ນເດ້ ອັນນັ້ນໃສ່ຂອງພໍ່ພັດຫັ້ນບໍ່ຂຶ້ນ ໄປໃສ່ຂອງພໍ່ໂຕເອງຂຶ້ນຈາດ. ໂອ້ ໄດເກົ່າຫັ້ນແຫຼະ ເປັນນຳໄດຊັ້ນເນາະ. ຈັກ ມັນອອກນະ. ນ້ຳມັນນີ້ມັນອອກ ລາສຽບດູ ສຽບດູ. ມັນດຶງບໍ່ໄດ້ ຕັນແລ້ວ ຕັນແລ້ວ ຫົວແຈັກຕັນແລ້ວເພິ່ນວ່າ. ຕິງບັດນີ້. ເປີດບໍ່ແຮງເອົາເນາະ ເປີດສ່ຳນີ້. ຄັນປົກກະຕິຢູ່ເຮືອນຂ້ອຍກໍເປີດສ່ຳນີ້ແຫຼະ ໃຊ້ໄດ້ຕະຫຼອດ. ຖ້າເປີດແຮງນະ ນ້ຳບໍ່ມາໂລດ ຈັກເປັນຍ້ອນຫຍັງ. ບໍ່ ມັນດຶງບໍ່ໄດ້ຄືກັນ ເຮົາເປີດແຮງບັດດຽວ. ເອີ ມັນເປັນນຳກຳລັງຂອງໄດນີ້ເນາະ ຂອງໄດເດ້ ມັນບໍ່ແຮງ. ຖ້າເປັນໄດຈະຫຼວດນີ້ ບໍ່ໄດ້ປັບ ບໍ່ໄດ້ຫຍັງ ເປີດໂລເລີຍ. ເອີ ເຂົ້າໃຈ ເຂົ້າໃຈ ແມ່ນໆ ຢູ່ຕົວນັ້ນ. ເອີ ຄັນສ່ຳນີ້ຫັ້ນໄດ້ ກໍບໍ່ຮູ້ຄືກັນ ຕົວນີ້ ແຕ່ວ່າຢູ່ເຮືອນຂ້ອຍເປີດສ່ຳນີ້ໃຊ້ໄດ້ຕະຫຼອດ ເປີດຈ້ຳນະແປັບດຽວນ້ຳເບິດ. ໄດມັນບໍ່ແຮງພໍທີ່ຈະດູດຂຶ້ນ ເພາະມັນເລິກແດ່. ອັນນັ້ນມັນ ຫຼືຊິໃຫ້ແຕ່ໂຍມແບບນີ້ເອົາຫາກໍບໍ່ໄຫວເລີຍນະ. ບໍ່ແລ້ວ ໃສ່ບໍ່ໄດ້ດອກ ນອກຈາກມັນຂຶ້ນວິດ. ສະແດງວ່າຄັນເຮົາໂຍມດຸໆນີ້ມັນຊິຂຶ້ນຢູ່. ແມ່ນ ຂຶ້ນແລ້ວບັດນີ້ເຮົາກະ ຄັນມັນຂຶ້ນຕະຫຼອດກະຊິເຊົາໂຍມເນາະ. ຄິດວ່າມັນຊິເຊົາຢູ່ບໍ່ແຫຼະ? ມັນຊິຂຶ້ນມາຕະຫຼອດບໍ່ແຫຼະ? ທີ່ມັນກະເຊົາ ຄັນວ່າເປັນຂີ້ເຫຍື້ອເນາະ ຄັນວ່າ ໂອ້ ເປັນຂີ້ດິນຫັ້ນນະ. ສົມມຸດວ່າຂີ້ເຫຍື້ອເປັນ ມັນເປັນຂີ້ເກົ່າຕົວນີ້ ມັນເປັນເຫຼັກນີ້ ແລ້ວມັນບໍ່ແຕກບໍ່ຫຍັງ ແລ້ວມັນຕັນເລີຍ ຂີ້ໝ້ຽງຫັ້ນເນາະ. ເອີ ຂີ້ສະໜິມຕົວນີ້ ສະເພາະລະເພິ່ນຈັ່ງລ້າງຄັກແນ່. ສຽງໃດກໍຖືວ່າ ແມ່ນຢູ່. ເປີດລົງເລີຍ ຕົວນີ້ແຫຼະມັນເຊາະ ມັນຕັນຍ້ອນຕົວດຳໆແລ້ວເລີຍ. ເອີ ໝົດຕົວ ໝົດຕົວ ໝົດຕົວ. ຮຽບຮ້ອຍ. ພໍແຮງເລີຍ. ຊິດຶງຂຶ້ນກັບປາດແຕ່ພຸ້ນແຫຼະ ໄປພຸ້ນເນາະ ກາຍພຸ້ນແລ້ວ ສອງທໍ່. ເພິ່ນຊິເປີດໄດອອກມາກ່ອນ. ເປັນນະເຈົ້າ ບໍ່ວິນກະເດີບ ນ້ຳຍັງບໍ່ໄດ້ໝົດຊັ້ນ. ດຽວຈະວ່າ 4 ໂມງ ນີ້ບໍ່ 4 ໂມງພໍດີ 4 ໂມງກວ່າ 10 ກວ່ານາທີ. ເອົາ ໄປພີ່ນ້ອງ ຕອນນີ້ກະຄືນ້ຳນະມີຢູ່ຫັ້ນນະ ແຕ່ໄດມັນມີບັນຫາ ກໍຄືໄດເກົ່າຂອງວັດເຮົາມາໃຊ້ ຊື້ແຕ່ຫົວທາງລຸ່ມ ຫົວແຈັກມັນ ຫົວຕົວກອງຂີ້ຝຸ່ນ ກອງດິນ ກອງຂີ້ຝຸ່ນ. ຖ້າຊື້ຫົວຈະຫຼວດກະດຶງທໍ່ພວກນີ້ຂຶ້ນມາເບິດ ກະສ່ຳວ່າບໍ່ໄດ້ໃຊ້ງານເລີຍ ກໍມັນຫັ້ນນະ. ເຈົ້າພາບເພິ່ນກະບໍ່ໄດ້ ເຮົາກະບໍ່ໄດ້ແນະນຳເຈົ້າພາບເພິ່ນແດ່ ເພິ່ນກະມີແຕ່ວ່າຊິເຈາະໃຫ້ ເພາະວ່າເຮົາກະຮູ້ວ່າວັດເພິ່ນກະມີໄດເກົ່າ ກໍມັນມີໄດທີ່ໃຊ້ງານໄດ້ ເຮົາກະເອົາ ປະຢັດງົບໃຫ້ເພິ່ນແດ່. ຄັນໄດຈະຫຼວດໄດຈຸ່ມກະປະມານ 1000 2000 ປະມານນີ້ແຫຼະ ຕີໄປ 2000 ກວ່າ. ມັນຕັນ ຂີ້ເກົ່າມັນລົງໄປ ມັນບໍ່ຂຶ້ນນະ ນ້ຳສູດໆ ມີແຕ່ລົມຂຶ້ນມາຊື່ໆ. ນ້ຳມີ ນ້ຳຍັງບໍ່ໄດ້ໝົດຊ້ຳ. ເອີ ນ້ຳລົງໄປນຳຮູຢູ່ ເຫັນຮູນ້ຳຢູ່. ໄດຍັງບໍ່ໄດ້ໝົດ ນ້ຳເກົ່າຊ້ຳນະ. ມັນຄ່ຳແລ້ວ 4 ໂມງປາຍ ຊິເຂົ້າ 5 ໂມງ. ໂອ້ຍ ບໍ່ແລ້ວດອກ ມັນບໍ່ຄ່ຳມືດ. ກະເບົາກະເລື່ອນໄວ້ກ່ອນ ມາແປງກ່ອນແລ້ວເຮັດໄດ້. ເຮັດສຳເລັດຕົວນີ້ກ່ອນວ່າ. ມັນເຫຼືອ ແຕ່ວ່າມັນບັນຫາຂອງມັນແຫຼະ ມັນຢ້ານມັນຄ່ຳມືດອີກ. ເຮົາກໍຊິເມືອພຸ້ນອີກ ບໍ່ແມ່ນວ່າເຮົານອນ ມັນຍາກຕອນນັ້ນແລ້ວ ກໍບໍ່ໃຫ້ຊິແປງໃຫ້ມັນແລ້ວ ໃຫ້ມັນຢາກລຳແລ້ວ. ບໍ່ ຄັນເອົາຄືເກົ່າແລ້ວ ລົດເຈຢູ່ ເຈປະອີກ ວ້າວ ຄັນບອກວ່າຊິໃຫ້ເອົາລົດຕົວນັ້ນມາ ມາເອົາລົດອັນນີ້ໄປ ອັນນີ້ເອົາລົດ. ເອົາໄປພີ່ນ້ອງ ຫົວໜ້າເພິ່ນກໍໃຫ້ແປງໃຫ້ສ້ອມ. ເອີ ນ້ຳມັນນະ ຊື້ແລ້ວນ້ຳມັນນະ. ໄປພີ່ນ້ອງ ເອົາ ຊ່າງເພິ່ນ ຈັ່ງວ່າແຫຼະ ຟັງເບິ່ງກ່ອນ ຟັງເບິ່ງກ່ອນ ແປງຕົວນີ້ກ່ອນ ມັນພໍໃຊ້ໄດ້. ມັນບໍ່ໄດ້ກໍວ່າ ຮະ? ເອີ 2000. ບໍ່ ຖ່າຍຊີ້ນເບິ່ງກ່ອນເນາະຈານ. ຖ່າຍຊີ້ນມັນເບິ່ງກ່ອນ. ເອີ ຖ່າຍຊີ້ນເບິ່ງກ່ອນ. ຄືຊັ້ນກໍຊິໄປຊື້ຊີ້ນກັບອັນນີ້ ພັດລົມມັນ. ຢູ່ເຮືອນຂ້ອຍກໍໃຊ້ຂອງເກົ່າຄືກັນ ແຕ່ວ່າຂ້ອຍແປງຈົນມັນໃຊ້ໄດ້ວ່າຊັ້ນເດີ. ອັນນີ້ກໍແປງກໍໃຊ້ໄດ້ເນາະ. ເອີ ມີແຕ່ຊິ ມີຊິໃສ່ມັນເລີຍງານ ຂອງຂ້ອຍກໍມັນອອກຈາດໆນີ້ແລ້ວ. ດຽວຂ້ອຍຊິໄປຊື້ຊີ້ນຊັ້ນເນາະ. ບໍ່ໄດ້ ຂ້ອຍໃຊ້ຊີ້ນໃໝ່ລະ. ເອີ ຊີ້ນບໍ່ມີດອກ. ພຸ້ນແຫຼະ ຂ້ອຍຊິໄປເມືອງຊົນພຸ້ນແຫຼະ. ຈັ່ງໃດກໍຈຳເປັນແລ້ວເດ້. ບໍ່ ຂ້ອຍຮູ້ຢູ່. ອັນນີ້ໃຫ້ເຂົາເຈົ້າຍົກຖ້າ. ເອົາໄປເມືອງຊົນແລ້ວກໍຊື້ອັນນ່າ ຜ້າພັນກ້ຽວມາເລີຍເດີ. ເອີ ຜ້າພັນກ້ຽວ. ຜ້າພັນກ້ຽວກໍໃຫຍ່. ໂອເຄ ໂອເຄ. ເອົາໄປພີ່ນ້ອງ ຊິໄປຊື້ເຄື່ອງໃຫ້ ໃບພັດມັນພ້ອມ ໃບພັດ ແລ້ວກະຊີ້ນສອງຢ່າງ ແລ້ວກະຜ້າພັນກ້ຽວໃຫ້ເພິ່ນ. ເຮັດມາແລ້ວ ຊ່ວງໜ້າສັ່ງ. ເອີ ເພິ່ນກະຈອງຄິວຫຼາຍງານແຫຼະ ໃຫ້ເພິ່ນ ມັນບໍ່ມີເວລາອີກ ແນວມັນແຫຼະ. ໄປພຸ້ນຕໍ່ອີກ. ເອີ ສະຫວັດດີອີກຄັ້ງ ສະບາຍດີອີກເທື່ອ. ຕອນນີ້ເພິ່ນກໍໄດ້ແກ້ໄຂໄດ ເມື່ອກີ້ກໍໄດ້ໄປຊື້ພວກຊີ້ນພວກອີ່ຫຍັງຄັກແນ່. ບັດນີ້ບໍ່ໄດ້ ຈັ່ງວ່າກັນອີກເທື່ອໜຶ່ງ. ຄິດວ່າໜ້າຈະໄດ້ແຫຼະ ເພິ່ນແປງໃຫ້ຄັກແນ່. ເຮັດຫວັງໜ້າວ່າມາ ວ່າແບບຄືນໂລນດຽວ. ໂອ້ ໃຊ່ເຄີຍ ເອົາຫ້າໂລນ ຫົກໂລນໄປໂລດ. ເພິ່ນແປງເມື່ອກີ້ຈົນໄດ້ດຶງທໍ່ຂຶ້ນເດີ ພີ່ນ້ອງ. ເສຍເວລາເຕີບ ເພິ່ນດຶງຂຶ້ນເບິດ 20 ກວ່າແມັດ ເພິ່ນດຶງຂຶ້ນມາສອງທໍ່ ໜັກກະໜັກ ນ້ຳບໍ່ລົງມາບໍ່ທັນ ເພາະວ່າໄປຖ່າຍອັນ ໄປຊື້ເຄື່ອງໃຫ້ເພິ່ນ. ຕອນນີ້ກຳລັງກອກຮ່າຍນ້ຳລົງໃຫ້ມັນເຕັມ. ເມື່ອກີ້ນີ້ເພິ່ນວ່າມັນ ອັນຂີ້ສະໜິມ ພວກຂີ້ໝ້ຽງມັນໄປຕັນຫົວຈະຫຼວດເພິ່ນວ່າ. ບັດນີ້ກະລອງເບິ່ງວ່າເພິ່ນແກ້ໄຂແລ້ວມັນຊິໄດ້ອີກບໍ່ ເພາະມັນອອກທຳອິດນະ ມັນອອກດົນໆໄປແລ້ວມັນບໍ່ອອກຫັ້ນນະ. ກັບໄດເມື່ອກີ້ກະມັນຟິວ ຊີນມັນເກົ່າແດ່ ກໍເລີຍຊື້ຊີນມາໃສ່ໃໝ່. ຖ້າມັນບໍ່ຮົ່ວກໍຄິດວ່າໜ້າຈະໄດ້. ຍັງນະ ວ່າປຸກຖຽງ ບໍ່ມີບ່ອນຢູ່ ປຸກຖຽງກ່ອນ. ເອີ ຢ່າຟ້າວກົດເດ້ທາງເພິ່ນ ທາງທີ່ບາຍຢູ່. ບໍ່ໄດ້ດຳເນາະ ເຮົາວ່າຊິ ໂຕນັ້ນເຮົາວ່າຊິບັງຢ່າງດຽວ ໂຕນີ້ຊິດຳເອົາ. ເພິ່ນຮັບປະກັນສຸດສາຍຕາພຸ້ນນະ. ໂອ້ ຫຼາຍຄຸແລ້ວເດ້ ເພິ່ນຫາຍລົງນີ້ ເພື່ອຊິເຕັມໃຫ້ພີ່ນ້ອງ ມັນ 20 ກວ່າແມັດເດ້. ຄືມິດໃສ່ໝ້ອຍເນາະ. ໂອ້ ນ້ຳມັນຕົກເລິກເດ້. ເອີ ທໍ່ມັນລົງເລິກ. ເຂົາຄູ 18 ແມັດ. ທັງ ນ້ຳນີ້ມັນຕ້ອງຢູ່ທັງສອງຄູເລີຍບໍ່? ແມ່ນ. ໂອ້ ສັ່ນເດ້ພີ່ນ້ອງເອີຍ ເພາະວ່າເຮົາຫາຍລົງນະ ມັນເຕັມທັງສອງທໍ່ ຈົນມາຮອດໄດ 20 ກວ່າແມັດ ເພື່ອມັນຊິເຕັມ. ມາ ເຕັມແລ້ວ ເຕັມແລ້ວ ເອົາແລ້ວ. ມັນມີອາກາດຢູ່ ຍັງບໍ່ເຕັມ ມັນເຕັມມັນກໍລົດກໍຂຶ້ນມາເລີຍ. ເມື່ອກີ້ມັນເຕັມອາກາດຊື່ໆ ມັນລໍໃຫ້ດີໃຈ. ອັນນີ້ກໍປິດໄປກ່ອນ ໃຫ້ມັນຕັນ ໃຫ້ມັນຢຸດກ່ອນ. ປິດບໍ່ໄດ້ ແຂງເຊົາ ນຶກວ່າມັນຊິມ່ອນ. ແຂງກຶກ ໄປແລ້ວໜ້ອຍດຽວ ອັນນີ້ໂຕເກົ່າ ແມ່ນຊື້ໃໝ່ ຫຼາຍປີແລ້ວ ໂອ້ຍ ຫຼາຍປີແລ້ວ ເຄື່ອງເກົ່າຄູ່ໃໝ່ ແຕ່ຍາປູຍັງພຸ້ນ ຕັ້ງແຕ່ຍາປູຢູ່ ແມ່ນ ອັນແຫຼະ ຈັ່ງໃດຜູ້ຫາຍ ຮູ້ສຶກຢູ່ບໍ່? ເຕັມແລ້ວ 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 ຊິເຕັມແລ້ວ ຊິເຕັມແລ້ວເພິ່ນວ່າ ຍັງໄດ້ຮູ້ສຶກຢູ່ ຮູ້ສຶກເມື່ອຍ ເມື່ອຍແຂນ ຫຍັນໃສ່ ຫຍັນໃສ່ກໍຍັງບໍ່ເຖິງ ຈັກເທື່ອ ລໍ ລໍ ລໍຈັກໜ້ອຍ ຮຶບ ເຕັມແລ້ວ ເຕັມແລ້ວ ເປີດຝາກັ້ງເລີຍບາດ ພໍແຕ່ເປີດຝາກັ້ງ ເອົາ ເປີດເລີຍ ເອົາ ເອົາ ຂຶ້ນໄດ້ ຢາກຂຶ້ນກໍ ເດີນເຄື່ອງເຕັມກຳລັງ ເອົາ ຍາປູເອີຍ ໄດ້ແລ້ວບັດນີ້ ບໍ່ຟິວແລ້ວບັດນີ້ ມັນຄືຊິໄດ້ແລ້ວເນາະ ນ້ຳມັນຍັງຍ່ອຍຕົວນະ ຍັງຍ່ອຍຕົວນະ ຫັ້ນເອົາ ມັນຄ້າງຢູ່ຫັ້ນບໍ່ ໄຫຼລົງມາຕໍ່ ຮົ່ວບໍ່? ມັນຮົ່ວຄໍ ມັນ ໃກ້ແລ້ວ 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 ເອົາ ດຽວແມ່ນນ້ຳມັນຂັງແລ້ວ ໂອ້ ແລ້ວມັນລົງມາຈາກເທິງນີ້ບໍ່? ນີ້ໆ ມັນມາຈາກນີ້ ແມ່ນບໍ່? ແລ້ວມັນອອກໃນ ບໍ່ຊ່ວຍ ໂອ້ ແລ້ວ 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 ໂອ້ຍ ຍັງເປັນສະໜິມ ຍັງແປ່ງເລີຍ ຕອນທຳອິດນະ ມັນຊິອອກທາງກາງນ້ຳ ເຮົາໄປປ່ຽນຊີນແລ້ວມັນກໍບໍ່ອອກເລີຍນີ້ພີ່ນ້ອງ ປ່ຽນຊີນແລ້ວກະສ່ຳວ່າໄດ້ເລີຍບາດ ສ່ຳວ່າໃຫ້ເພິ່ນແປງໄດໃຫ້ພຸ້ນນະ ມື້ນີ້ນະ ເພິ່ນກໍຄິດວ່າ ເຮົາກໍຄິດວ່າໄດ້ມັນ 100 ນະ ມາກໍໄດ້ບໍ່ 100 ຫັ້ນແຫຼະ ບໍ່ ມັນ ແລ້ວເມື່ອກີ້ມັນຈັ່ງເປັນລົມ ບໍ່ ມັນບໍ່ເປັນຫຍັງນະ ໃນນີ້ກໍຮົ່ວ ໃນນີ້ກໍຮົ່ວ ເນາະ ບໍ່ເປັນຫຍັງ ສ່ຳນີ້ຫັ້ນ ສ່ຳນີ້ ບໍ່ເປັນຫຍັງ ແລກນ້ຳມັນຫິ້ວເນາະ ຄອຍໃຫ້ມັນແຫ້ງກວ່າໂຕນີ້ ໃຫ້ມັນອອກ ເອົ້າ ຄອຍໃຫ້ມັນ ໄດ້ບໍ່ສ່ຳນີ້? ຟັງເບິ່ງ ຟັງເບິ່ງບໍ່? ບາງເທື່ອມັນອອກ ນ້ຳເຮົາຫາຍຫັ້ນ ນ້ຳໂຕນັ້ນບໍ່ຂຶ້ນ ເບິ່ງຫຼາຍຢູ່ ຄັນວ່ານັ້ນ ເບິ່ງໃຫ້ມັນຫຼາຍຄຸກ່ອນເນາະ ເພິ່ນຮັບປະກັນຢູ່ແລ້ວເພິ່ນນະ ໜຶ່ງຄຸແລ້ວນີ້ ໜຶ່ງຄຸ ຕອນນີ້ກໍປະມານເວລາ 5 ໂມງ 6 ໂມງພໍດີ ບ່າວນົງກໍຊິໄດ້ຕ້ອງພາວເມືອເລີຍບໍ່ ເພາະວ່າບິດາຢູ່ຜູ້ດຽວ ຕ້ອງພາວເມືອກ່ອນ ໄຄກວ່າເກົ່າລະ ໄຄກວ່າແຕ່ທຳອິດ ແຕ່ທຳອິດກັບ ໂອ້ ກໍຖືວ່າແບບແຮງຢູ່ ແຕ່ວ່າມັນຊຶມຫຼາຍ ໄດມັນຊຶມຫຼາຍ ແຕ່ທຳທີແລກ ຮະ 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 ໃບພັດບໍ່? ເຈົ້າວ່າພວກອັນນັ້ນບໍ່ຢາກ ກ້ອນຫີນໄປ ຕອນນີ້ມັນຫັກ ແລ້ວມັນແຕກ ບໍ່ເປັນຫຍັງດອກຕົວນັ້ນ ເນາະ ມັນແຄ່ລະບາຍອາກາດ ມັນ ພັດລົມ ພັດລົມມັນດັງ ໃໝ່ເນາະ ມັນຕົວເກົ່າ ກັບຄູ່ໃໝ່ ມື້ໜ້າຊື້ພັດລົມມັນມາໃສ່ ເອົາແລ້ວ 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 ມັນມັດໜ້າມັນໄດ້ເຫັນບໍ່? ມັດໜ້າມັນໄດ້ ມັນເປັນແນວນັ້ນ ເອົາ ໄປເປັນຫຍັງເອີຍ ເອົາປິດກ່ອນ ປິດກັນດູຊາຍ ຖອດກ່ອນ ຂະເຍົາ ຂະເຍົາເດີ. ເອີ ຂະເຍົາ. ດຽວ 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 ມາແລ້ວ ມາແລ້ວ ມັນມາເປັນຊ່ວງເນາະ. ໄປນຳເດີເລີຍ ໄດມັນທຳງານປົກກະຕິຢູ່. ໄດມັນບໍ່ຂຶ້ນ ມັນບໍ່ຂຶ້ນເລີຍ. ໄດມັນຂຶ້ນ. ເອີ ມັນເກີດພັດຫູເດີຢູ່. ນ້ຳບໍ່ມີ ມັນບໍ່ຂຶ້ນເລີຍ. ໄດ້ ໂກກແກກ ໄດ້ກັນເນາະ. ເຮັດແລ້ວໄດເກົ່າ ຕ້ອງທຳໃຈໄດເກົ່າ. ເອີ ຫາເຈົ້າພາບຊື້ໄດອີກ. ກໍໄດເກົ່າເດ້ ເຮັດນຳໄດ ໄດ ໄດອາຈານ ຄືໄດ້ຮອງກະຈົກກະນົກຈາກ ກໍໄດ້ເຕຍ ຈວກກະຈົກກະໂດນ ເຮັດກະຈົກນ້ຳຈາກ. ຫຼາຍຄົນກໍໄດ້ເບິ່ງນີ້ແຫຼະ ເບິ່ງນຳກັນນີ້ແຫຼະ. ເບິ່ງນຳກັນ ມັນຊິໄດ້ຈັກຄຸເນາະ. ເອົາ ພໍ່ແມ່ພີ່ນ້ອງ ຕອນນີ້ກໍເວລາຮອດຄ່ຳແລ້ວ ຊ່າງເພິ່ນກໍຊິໄດ້ເມືອ ແຕ່ວ່ານ້ຳກໍເປີດແຮງກໍບໍ່ໄດ້ ແຕ່ວ່າເປີດຄ່ອຍໆ ສ່ຳນີ້ຫັ້ນໄດ້ຢູ່ ພໍ່ແມ່ພີ່ນ້ອງ ໃຊ້ໄດ້ຢູ່. ຄ່ອຍໆ ເປີດສ່ຳນີ້ກໍຖືວ່າຍາມມີງານກໍ ເພາະວ່າເຂດແຖວນີ້ນ້ຳມັນບໍ່ຄ່ອຍມີປານໃດ ກໍເຂົ້າໃຈເພິ່ນຢູ່ ນ້ຳມັນອຶດ ບາງບ່ອນກໍຖືກສາຍ ບາງບ່ອນກໍບໍ່ຖືກສາຍ. ຂະໜາດວ່າເຈາະນີ້ແລ້ວ ສອງບ່ອນແລ້ວກໍຍັງບໍ່ມີນ້ຳ ພໍ່ແມ່ພີ່ນ້ອງ. ມີນ້ຳແຕ່ແບບນີ້ ພໍດົນໆ ໄປແລ້ວມັນໃຊ້ບໍ່ໄດ້ ພໍ່ແມ່ພີ່ນ້ອງ. ເອີ ເອົາ ໄປແລ້ວບໍ່? ເອີ ເຫັນຢູ່ແລ້ວເນາະ ເຫັນຂ້ອຍບໍ່? ເຫັນ. ເອົາ ພໍ່ແມ່ພີ່ນ້ອງ ມື້ນີ້ກໍຊິໄດ້ມາຈ່າຍຄ່າເຈາະນ້ຳບາດານໃຫ້ເພິ່ນ ເຈາະນ້ຳບາດານຢູ່ວັດເນາະ. ນີ້ເຈົ້າພາບເພິ່ນກໍຄືຢູ່ປະເທດອອສເຕຣເລຍນັ້ນແຫຼະ. ເພິ່ນກໍໄດ້ເປັນເຈົ້າພາບ ພໍດີເຮົາກໍໄດ້ຂໍນຳເພິ່ນ ຂໍໃຫ້ເພິ່ນເປັນເຈົ້າພາບ ເພິ່ນກໍຊິວ່າ ເອີ ບໍ່ຍາກ ເພິ່ນວ່າ ເລື່ອງເຮັດນຳວັດນຳວາສາສະໜາ ເພິ່ນເຮັດເຕັມຮ້ອຍແນ່ນອນ. ແຕ່ມື້ນີ້ກໍນ້ຳນະອອກຢູ່ເນາະ ນ້ຳອອກ ແຕ່ວ່າບໍ່ແຮງ. ແມ່ນ. ເອີ ກໍເພາະວ່າ ຈັກຊິວ່າຈັ່ງໃດແຫຼະ ເພິ່ນກໍວ່າຖ້າມັນມີບັນຫາ ມີບັນຫາຫຍັງກໍເຈາະໃຫ້ໃໝ່. ເອີ ເຈາະໃຫ້ໃໝ່ ກໍລອງເປີດໃຫ້ມັນໄດ້ຈັກສີ່ຫ້າຖັງມື້ອື່ນແຫຼະ ລອງເບິ່ງ. ເອີ ບໍ່ໄດ້ກໍວ່າ ເຈົ້າກໍລອງເບິ່ງເປີດໃໝ່. ຖ້າບໍ່ໄດ້ຈັ່ງຕິດຕໍ່ຫາເພິ່ນ ເພາະວ່າເພິ່ນກໍຟ້າວກັບ ເພິ່ນກໍຢູ່ໄກແດ່ ພີ່ນ້ອງ. ມື້ນີ້ລາຄາເພິ່ນວ່າ 6000 ເນາະ. ແມ່ນ. 6000 ກໍຕີເປັນເງິນລາວເທົ່າໃດລະ? ແມ່ນ. 4 ລ້ານ ຄັນວ່າ 4 ລ້ານກວ່າໆ ເຮົາກໍຊິໄລ່ເລດນອກໃຫ້ເພິ່ນ ຈັ່ງໃດວ່າເພິ່ນກໍຊື້ເຄື່ອງຕາມເລດນອກປະມານ ລືມຖາມເລີຍ 60 ບໍ່? ອັນ 60 600 ອັນນີ້ບໍ່? 1000 ຮະ? ອັນນັ້ນນີ້ 1000 600,000 680,000. ຄັນວ່າຕະຫຼາດ ອັນທະນາຄານນະ 680,000 ແຕ່ວ່າຖ້າເພິ່ນວ່າ ເອີ ບໍ່ໄດ້ເອົາເລດນີ້ ເອົາເລດຕະຫຼາດທົ່ວໄປ ແບບເຂົາຊື້ຂາຍກັນ 690 ນະ. ໂອ້ 6,900. ເອີ ເພາະວ່າເພິ່ນກໍຕ້ອງເອົາເງິນກີບໄປເອົາເງິນບາດຫັ້ນເດ້ ໄປຈ່າຍເພິ່ນ. ເອີ ໄປຈ່າຍເພິ່ນ. ຖ້າວ່າເອົາເງິນບາດອີກແບບໜຶ່ງ 6000 ເຕັມ ເງິນບາດ 6000 ເລີຍ. ເອີ ກໍຊິບໍ່ເປັນຫຍັງ 6000 ຄູນ 690 4,140,000 ເນາະ. ເອີ ເອົາ ອັນນີ້ກໍຊິໄດ້ເປັນຕາງໜ້າແມ່ເພິ່ນເດີ ຕາງໜ້າແມ່ເພິ່ນທີ່ຢູ່ຕ່າງປະເທດນັ້ນແຫຼະ ຊິມາຈ່າຍຈົນຄ່ຳຈົນມືດ. ເງິນນີ້ຄົດໄວ້ຕັ້ງແຕ່ອາທິດກ່ອນຈົນໄດ້ງໍໝົດແຫຼະ. ເອີ ຖ້າເພິ່ນມາເຈາະໃຫ້ແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຕັດໄວ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 3 ລ້ານແລ້ວເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນອນເຮີ້ຍ 4 ລ້ານ 4 ລ້ານ 4 ແສນ 4 ລ້ານ 4 ລ້ານ 1 ແສນ 40 ພັນ 1 ແສນກັບ 40 ພັນເນາະ. ຂະໜາດວ່າເພິ່ນມາອັນນີ້ແລ້ວນີ້ເນາະ ມາແຕ່ເຊົ້າໄດ໋ນີ້ ຈົນຄ່ຳເນາະ ເອີ ຈົນຄ່ຳ ເພິ່ນກະຖ້າຄົນມາຕັກນ້ຳແດ່ເຊົ້ານີ້. ຕອນນັ້ນແຫຼະ 10 ໂມງ ໄປພຸ້ນ 10 ໂມງ 11 ໂມງ ມີໃບ 10 ບໍ່? ມີບໍ່ນຳກັນ? ສາທຸ ເຈັດ ໃຜມີນະ ແລກໃຫ້ແດ່ ລາວຄິດເອົາ ເລກ ເຈົ້າກໍມີນະ ມັນຄ່ຳແລ້ວແມ່ພີ່ນ້ອງ ຕອນນີ້ກໍ 6 ໂມງ ຊິ 7 ໂມງແລ້ວ ຈົນຄ່ຳມືດຕື່ນຕາ 7 ໂມງແລ້ວແຫຼະ 70 ພັນ ແລກ 50 ແລກ ບໍ່ຮອດ ບໍ່ຮອດບໍ່? ຕ້ອງຫົວໜ້າເພິ່ນ ເຈົ້າ ໂອ້ ເອົາເງິນມາ ເພິ່ນຈະໄດ້ນັບເນາະ ຈົນຄ່ຳໄປແລ້ວ ເງິນເລກເງິນແຫຼກ ພຸ້ນ ຍາຍຄວະເພິ່ນລະເຕັມກະເປົາ ຫຍ້າ ເອີ ແລ້ວບັດນີ້ຊິຈ່າຍຄ່າອັນນັ້ນນຳ ປະມານ ຈ່າຍຄ່າເພິ່ນຂົນນ້ຳໃຫ້ນຳເດີ ມື້ນີ້ເດີ 140 ພັນ ເອີ ເອົາ 140 ພັນ 4 ລ້ານ 1 ແສນ 40 ພັນ ຈ່າຍຄ່ານ້ຳເພື່ອຜູ້ຄົນໃຫ້ນະ ເທົ່າໃດ? ແລ້ວແຕ່ອາຈານນະ ແລ້ວແຕ່ເນາະ ແລ້ວແຕ່ ເອົາ ຂອບໃຈ ຂອບໃຈ ເອີ ເອົາ ຂອບໃຈຫຼາຍໆ ຖ້າມີບັນຫາ ມີບັນຫາຫຍັງກໍໂທຫາເພິ່ນ ໂທຫາເພິ່ນ ແມ່ນ ເຮົາມາແກ້ໃຫ້ໄດ້ຕະຫຼອດ ເຮົານະ ເອີ ໄດ້ ໄດ້ ຄັນວ່າມັນບໍ່ອອກແຮງ ຄັນມັນຂາດ ເອີ ອັນນີ້ຊິຈ່າຍຄ່າ ເອົາ ກັບໄດ້ບັດນີ້ ຂອບໃຈຫຼາຍ ຂອບໃຈ ຂອບໃຈ ຄ່າຫຍັງກໍ ເພິ່ນຂົນນ້ຳ ເອົາ 2 ແສນ ແມ່ນ 2 ແສນ ປັນເຂົາ ເອີ ໃຫ້ເພິ່ນພໍມີອັນກຳລັງໃຈແຫຼະເນາະ ແມ່ນ ເອີ ເປັນຈັ່ງໃດກໍໂທຫາຫົວໜ້າພຸ້ນແຫຼະ ເອີ ເອີ ເອົາ ມື້ນີ້ກໍຊິຈົບພຽງເທົ່ານີ້ແຫຼະ ພໍ່ແມ່ພີ່ນ້ອງ ກໍຄ່ຳມືດຕື່ນຕາແຮງອີ່ຫຼີ ຂອບອົກຂອບໃຈເບິດສູ່ຜູ້ສູ່ຄົນ ເອີ ແມ່ນແລ້ວ ເອີ ຂອບອົກຂອບໃຈ ຮະ ຢ່າມັນຕົກບໍ່ໜຶ່ງ